ໄປເລີຍ ຢ່າເລີຍ ໄປເລີຍ ບໍ່ນາ ໄປ ແຕ່ວ່າມັນຊິເປັນຜັກຫີນເນາະ. ເອີ ລົດເພິ່ນຫັ້ນ ແຄ່ຈອດລົດກໍຈະພາລົ້ມລະ. ໂອ້ ໄປ ໂອ້ຍ ເຈັບເດ້ ໂອ້ຍ ມືກ້ອງລົ້ມ ໂອ້ ເຈັບ ເຈັບ. ການເດີນ ເພິ່ນມາເອົານ້ຳເນາະພີ່ນ້ອງເນາະ. ມັນຕິດບໍ່? ມັນຕິດທາງຫຼັງ. ເຈົ້າຊຸກມາໜ້າພີ້ແຫຼະ ໂອ້ຍ ເຈົ້າຢ່າຢູ່ຫຼັງ ເອົາໄດ້ມັນຄຶ່ງຫົວມັນເດ້. ສຳບາຍດີ ສະບາຍດີພີ່ນ້ອງທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວເນາະພີ່ນ້ອງເນາະ. EP ນີ້ເດີນທາງເຂົ້າສູ່ໝູ່ບ້ານກາງປ່າອີກ EP ໜຶ່ງພີ່ນ້ອງເນາະ. ເສັ້ນທາງເຂົ້າມານີ້ກໍໂຄດໂຫດເລີຍພີ່ນ້ອງ. ເສັ້ນທາງເຂົ້າມາໃນບ້ານວັງບິງ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງເນາະ. ໝູ່ບ້ານຂອງພີ່ນ້ອງເຜົ່າບລູເນາະ. ນ້ຳຫ້ວຍ ເຮົາຂ້າມມາແລ້ວຫ້ວຍໜຶ່ງ ອັນນີ້ຫ້ວຍທີສອງ ເຂົາເຮັດຂົວໄວ້ຢູ່ພີ່ນ້ອງ. ເອົາ ຕິດຕາມຮັບຊົມການເດີນທາງຂອງເຮົາເຂົ້າໄປໝູ່ບ້ານກາງປ່າອີກໝູ່ບ້ານໜຶ່ງ ແຕ່ວ່າໝູ່ບ້ານນີ້ມີໄຟຟ້າເຂົ້າເຖິງເນາະພີ່ນ້ອງເນາະ ແຕ່ວ່າບໍ່ມີສັນຍານໂທລະສັບ ສັນຍານໂທກໍບໍ່ມີ ສັນຍານອິນເຕີເນັດກໍບໍ່ມີເນາະພີ່ນ້ອງເນາະ. ເສັ້ນທາງເຂົ້າໄປນີ້ໂຄດລຳບາກ. ໄປຕໍ່ເລີຍ ປາຕິໂທ ໂຫດແດ່ເດ້ເສັ້ນທາງເລີຍ ທາງຫຼັງກໍຈັບ. ນີ້ຫ້ວຍທີສອງ ນີ້ຫ້ວຍໜຶ່ງເນາະ ນີ້ອີກຫ້ວຍໜຶ່ງເດ້ພີ່ນ້ອງເອີຍ. ຫ້ວຍນັ້ນມີຂົວບໍ່? ມັນວ່າມີຂົວແລ້ວ ກໍບໍ່ມີຂົວກໍກັບຄືນເອົາ. ທາງໄປໜ້າຫຼືທາງບ້ານຄົນ? ອັນນີ້ທາງໄປໝູ່ບ້ານຄົນເດ້ພີ່ນ້ອງ ເຂົາກໍບໍ່ທາງເລີຍເນາະ. ໂອ້ ມີແຕ່ໝາກຂີ້ຫີນເສັ້ນທາງກະ. ໃສລະສະພານ? ບໍ່ຮູ້ ໂອ້ ມີຢູ່ ໄຕ່ໄປນຳກັນເລີຍບໍ່? ໄປເລີຍ ຢ່າເລີຍ ໄປເລີຍ ບໍ່ນາ ໄປ ແຕ່ວ່າມັນຊິເປັນຜັກຫີນເນາະ. ເອີ ລົດເພິ່ນຫັ້ນ ແຄ່ຈອດລົດກໍຈະພາລົ້ມລະ. ໂອ້ ໄປ ໂອ້ຍ ເຈັບເດ້ ໂອ້ຍ ມືກ້ອງລົ້ມ ໂອ້ ເຈັບ ເຈັບ. ການແຕ່ແນມກ້ອງ ກໍຊິເກີບກ້ອງຫຼຸດ ເຈັບເດ້ ແນມກ້ອງບໍ່ໄດ້ແງມມາຂີ້ຫີນ ກໍຈົນຫຼຸດໝົດເລີຍແອວ. ແນມກ້ອງເນາະ ມັນ ໄປ ໄປ ກໍທາງກະ ໂອ້ ລົດໃຫຍ່ເຂົ້າບໍ່ໄດ້ແລ້ວບາດນີ້ເນາະ. ທາງໄປຍ່າງ ທີ່ເລິກເລີຍ ທາງໄປນາເຮົາຍັງດີກວ່າອັນນີ້. ໂອ້ ລົດໃຫຍ່ຄືຊິຮອດແລ້ວບັດນີ້ນະ. ເອີ ໂອ້ ສົງສານລົດ ສົງສານລົດ ຕົວດຽວນີ້ແຫຼະ. ຍັງອີກຫ້ວຍໜຶ່ງເດ້ເນາະ ແຕ່ວ່າຫ້ວຍນ້ອຍ ຫ້ວຍນ້ອຍ ແລ້ວມັນມີຂົວຈົມ. ມີຂົວຈົມ ແຄມບ້ານເຂົາເຈົ້າ. ກໍເບິ່ງໝາກຂີ້ຫີນນະ ເບິ່ງຕ່ຳໆ. ອັນນີ້ໝາກຂີ້ຫີນນີ້ຕັ້ງແຕ່ສະໄໝສົງຄາມໂລກ ເສັ້ນທາງໂຮຈິມິນ ເສັ້ນທາງນີ້ເສັ້ນທາງໂຮຈິມິນ ລຳລຽງອາວຸດສົງຄາມ. ວ້າວ ຊີວິດບັດນີ້ ສົງສານລົດ. ຮອດເສັ້ນທາງລົງໝູ່ບ້ານເຂົາເຈົ້າແລ້ວ ຂຶ້ນພູມາແລ້ວກໍມາລົງນີ້ເດ້ພີ່ນ້ອງເອີຍ. ໝູ່ບ້ານລຶກລັບອີກໝູ່ບ້ານໜຶ່ງແລ້ວນີ້ກະ ໝູ່ບ້ານກາງພູເຂົາ. ໂອ້ ລົດໃຫຍ່ເຂົ້າບໍ່ໄດ້ແລ້ວບາດນີ້ ໄດ້ແຕ່ມໍເຕີໄຊ. ໂອ້ ໂຮງຮຽນ ແຜ່ນກ້ອງ ວັນຫຍັງມື້ນີ້? ມື້ນີ້ນະ ວັນອັງຄານ. ຄືບໍ່ເປີດ? ເຮັດແນວໃດ? ຊິມກັນບໍ່? ຊິມກັນ. ອໍ ບັນຍາກາດຄືງຽບຄັກເລີຍ. ປາດຕິ ເຮືອນເພິ່ນກະຫຼັງ ອ້າວ ອ້າວ ທະລຸແລ້ວ ແລ່ນແລ້ວ ຫາຊື້ໝາກເຜັດຊອຍນີ້. ໂອ້ຍ ລາວປົບລະ. ຕອນນີ້ບ່າວຈອຍກະມາຮອດໝູ່ບ້ານເພິ່ນລະ ພີ່ນ້ອງເອີຍ. ໂອ້ ເອົາຂາຍບໍ່ນີ້? ຂາຍ ຂາຍໃຫ້ຫວຽດ ຂາຍໃຫ້ລາວເຮົາ ຂາຍລາວ. ເພິ່ນມີຫຍັງເດ້ເນາະ? ມີຫຍັງນີ້? ມີຫຍັງ? ໂຕຫຍັງນັ້ນ? ນີ້ ໂຕໜອນບໍ່ນີ້? ບໍ່ຮູ້ເດ້ເຈົ້າເອີ້ນ. ໂອ້ ຟັນເອົາໃນກໍໄມ້ໄຜ່ຫັ້ນລະຫວາ? ໄມ້ໄຜ່ຫັ້ນຢູ່. ເຈົ້າໄປຟັນເອົາບໍ່? ໄປເຈາະເອົາ. ເອີ້ນໜອນລົດດ່ວນ. ຂາຍເປັນໂລບໍ່ ຫຼືຂາຍໄປໄດ້ໜອນ? ຂາຍຫຼາຍ ຂາຍເປັນໂລ. ນີ້ຂາຍເປັນແບບໃດນີ້ໝົດນີ້? ຂາຍກອງ ເຮັດກອງ. ກອງເທົ່າໃດຊະນີ້? ກອງ 10,000. ແລ້ວມາຂາຍສະແດງ 20 ບາດ ພີ່ນ້ອງເອີຍ. ແຕ່ເຮົາກິນບໍ່ໄດ້ ເຮົາກິນບໍ່ໄດ້. ອັນນັ້ນໝາກເຜັດ ອັນນີ້ ໄປຊື້ໝາກເຜັດຊອຍລາວກໍ 10,000 ມື້ໄປກິນ ໝາກເຜັດພັນນີ້. ເອົາໃຫ້ແດ່ 10,000. ໝາກເຜັດຂາຍບໍ່? ໝາກເຜັດນັ້ນກະ ຂາຍ ເພິ່ນມາຂາຍ. ເອົາ 10,000 ຊອຍ. ພໍບໍ່ 10,000? ພໍແລ້ວ. ມາເອີຍ ອີລອງ ມາເອີຍ. ອີລອງເດີ ມາເດີ. ລູກສາວເພິ່ນ. ເພິ່ນຂາຍໜອນພ້ອມພີ່ນ້ອງ ໜອນລົດດ່ວນ ແລ້ວກໍມາຂາຍໝາກເຜັດ. ເຮົາຊິເອົານຳ 10,000 20 ບາດ. ເພາະວ່າເຮົາກິນ 10,000 ນີ້ກໍລະດັບເປັນທິດສອງທິດ ເພາະວ່າເຮົາບໍ່ໄດ້ເຮັດກິນເດ້ ບໍ່ໄດ້ເຮັດກັບເຂົ້າ. ກິນກັບລົດແປງເດ້ເນາະ. ຄັບ. ນ້ຳລິນຈາກພູເຂົາພີ່ນ້ອງ. ຍາມແລງໆນີ້ເພິ່ນກໍມາໃສ່ນ້ຳລິນເນາະ. ນີ້ນ້ຳລິນຈາກພູເຂົານີ້ ຕໍ່ມາຈາກພູເຂົາພີ່ນ້ອງ. ເປັນໂຄງການຂອງພາກລັດເພິ່ນຊ່ອຍເນາະ ໂຕນີ້ເນາະ. ເພິ່ນມາເອົານ້ຳເນາະພີ່ນ້ອງເນາະ. ແມ່ເຖົ້າລ້າງຖ້ວຍລ້າງໝໍ້ແລ້ວເນາະ. ເພິ່ນມາຕັກນ້ຳພີ່ນ້ອງ. ເດ້ ສາຍທໍ່ສາຍຢາງນີ້ພີ່ນ້ອງ ຈຸດນີ້ ຕໍ່ເຂົ້າມາ. ເອົາໄປກິນບໍ່? ງວຍບໍ່? ງວຍມາຕາຈາ ງວຍຕາຈາເນາະ. ທັງກິນທັງເອົາໄວ້ເຮັດນ້ຳແກງພ້ອມ. ນ້ຳລິນຈາກພູເຂົາເນາະ ທີ່ຊາວບ້ານເພິ່ນມາເອົາໄວ້ເຮັດກິນ ແລ້ວກໍໄວ້ກິນພ້ອມພີ່ນ້ອງ. ປິດບໍ່ໄດ້ເດ້ພີ່ນ້ອງເອີຍ ເປີດແບບນີ້ເລີຍ ໄຫຼຕະຫຼອດແລ້ງຕະຫຼອດຝົນ. ນ້ຳລິນຈາກພູເຂົາ ເປັນໂຄງການລັດເພິ່ນຊ່ວຍເຫຼືອໂຕນີ້. ນີ້ແຫຼະ ນ້ອງໆ ເຮັດຫຍັງ? ລ້າງໝໍ້ບໍ່? ນ້ອງນ້ອຍລ້າງໝໍ້ ຂັດໝໍ້. ໃສເຮືອນເຈົ້າບໍ່ ລະດົງໃໝ່. ເພິ່ນມາລ້າງໝໍ້ ຊ່ວຍວຽກພໍ່ແມ່ພີ່ນ້ອງ. ຫຼານນ້ອຍສ່ຳນີ້ບໍ່ຮູ້ພາສາລາວເດ້ພີ່ນ້ອງ, ສ່ວນຫຼາຍຈະເຂົ້າໃຈແຕ່ພາສາຊົນເຜົ່າ. ນ້ອງເພິ່ນເປັນເຜົ່າບລູ. ຮູ້ບໍ່? ລະດົງ ຫົວຕະຫຼອດ. ຕອນນີ້ບ່າວຈ້ອຍຢູ່ກາງໝູ່ບ້ານນີ້ພີ່ນ້ອງ. ສັງເກດເບິ່ງເດີ ທາງຟາກນີ້ຈະມີພູເຂົາອ້ອມເບິດ. ດີແຕ່ວ່າໝູ່ບ້ານນີ້ໄດ້ໄຟຟ້າເຂົ້າມາຮອດເນາະ, ມີໂຮງຮຽນພີ່ນ້ອງ. ບ້ານນີ້ກໍປະມານ 30-40 ຫຼັງຄາເຮືອນ. ບ້ານວັງບິງເນາະ, ມີເຮືອນແປ້ນເຮືອນນັ້ນແໜ້ນໜາດີເດ້ພີ່ນ້ອງ. ຢູ່ກາງໝູ່ບ້ານແລ້ວເຮົາຢູ່. ເປັນບ້ານອີກບ້ານໜຶ່ງ ບ້ານສຸດຢູ່ນີ້ເນາະ, ມີແຕ່ບ້ານດຽວ. ອັນນັ້ນເປັນພູເຂົາຫົດເນາະ. ໄມ້ຕອກໜ້າຈະຫຼາຍຢູ່ແລ້ວແຖວນີ້ເນາະ. ຮ້ານຄ້າຮ້ານຂາຍກໍໜ້າຈະມີໃນໝູ່ບ້ານນີ້ເນາະ. ໂອ້ ແມ່ນຫຍັງເດ້ ແມ່ນບັກບວບບໍ່? ທີ່ມຸມນີ້ເພິ່ນຕຳເຂົ້າເດ້ພີ່ນ້ອງເອີຍ. ເຮັດຊຶມ ນັ້ນ ຈາມແລ້ວ. ນ້ຳລິນຈາກພູເຂົາ. ດ້ານນີ້ບໍ່ມີກອກປິດເລີຍເດ້ພີ່ນ້ອງເອີຍ, ຄືວ່າໄຫຼຖິ້ມແບບນີ້ເລີຍເນາະ. ໂອ້ ໜ້າເສຍດາຍພີ່ນ້ອງ. ຕົງນີ້ໜ້າຈະເປັນອ່າງນ້ຳແບບບໍ່ນ້ຳປະຈຳບ້ານເລີຍ. ປ່ອຍປາໃສ່ເດ້ເນາະພີ່ນ້ອງເນາະ. ບ່າວຈ້ອຍເດີນທາງອອກມາແຕ່ບ້ານໃນແລ້ວພີ່ນ້ອງ, ອອກມາບ້ານນອກອີກເນາະ. ບ້ານນັ້ນແບບວ່າຄົນຍັງທັນໄດ້ມາແຕ່ໄຮ່ ກໍເລີຍງຽບເນາະ. ໄປໃສຈຸແຫຼະ? ໄປໃສ? ໄປໄຮ່ບໍ່? ເອີ ສວນໝາກເຜັດ ສວນໝາກເຜັດເນາະ. ຄົນຕິດຕໍ່ກັນ ຄົນຢູ່ໃນເນາະ. ນີ້ສວນກ້ວຍເຂົາເຈົ້າແຫຼະພີ່ນ້ອງ, ສວນກ້ວຍ ກ້ວຍເປັນລາຄາ ກ້ວຍບໍ່ເປັນລາຄາແລ້ວ ເປັນອັນນີ້ແຫຼະ. ປົກກະຕິນີ້ແປ້ນໝົດ. ເພື່ອເພິ່ນຊິຕອບໄດ້ເຮົາເນາະ, ເຮົາກໍຈະໄດ້ຈອດລົດຈຶ້ງ. ຕອບດີບໍ່ ຫຼືບໍ່ຕອບ? ນີ້ບ້ານນອກ. ເດັກນ້ອຍແຖວນີ້ບໍ່ມັກໃສ່ເສື້ອຜ້າ ມັນລະຍາກໃນການຖ່າຍ. ໂອ້ ນາງເອກເດ້ເນາະ. ຖາມຂ່າວ ຖາມຂ່າວເບິ່ງ. ໂອ້ ພຸດທະ ເຮົາຈະໄປຖາມກ່ອນ. ເອີ ມາ. ອ່ະ ກະຈາຍລົດພຸ້ນພີ່ນ້ອງ. ນີ້ກໍບ້ານເນາະ ບ້ານທີ່ເຮົາອອກມາແຕ່ໃນພຸ້ນເນາະ. ເຮືອນໃຫຍ່ເດ້ແຖວນີ້ ເຮືອນແປ້ນ ເຮືອນອັນຈົບດີ. ຊຸມຊົນເນາະ ບ້ານກາງໃນປ່າພີ່ນ້ອງ. ໂອ້ ໄປສັງເດ ໜໍ່ໄມ້ເຕັມໝົດເລີຍ ເຮັດໜໍ່ໄມ້ຕົ້ມ ໜໍ່ໄມ້ດອງພີ່ນ້ອງ ເຮັດໜໍ່ໄມ້ດອງ ທຳໜໍ່ໄມ້ດອງ ບ້ານສວນແກ ຕຳເຂົ້າເນາະ. ອ້າວ ແລ້ວແລ້ວເນາະນີ້ເນາະ. ສະມາແລ້ວໄວແທ້ເຈົ້ານີ້ ຕຳແຕ່ດົນແລ້ວເນາະ. ນີ້ເດ້ ແລ້ວແລ້ວບໍ່ນີ້? ຍັງ. ສະບາຍດີ. ຈ້າ ສະບາຍດີ. ມາແຕ່ໃສ? ມາແຕ່ບ້ານໃນພຸ້ນ. ໂອ້ ຕຳຄົກດຽວກັນນີ້? ໂດຍ. ຕຳນີ້ບໍ່ມີຄົກ. ອໍ ໃສ່ຄົກປູນເອົາເນາະ. ເຂົ້າໄຮ່ເຂົ້າໄມ້ບໍ່ລະ? ໂດຍ ເຂົ້າໄມ້. ບໍ່ມີໂຮງສີຕຳເອົາເນາະ. ໂດຍ. ເພື່ອຊິແລ້ວເປັນຊົ່ວໂມງພຸ້ນເດ້ເນາະ ຕຳຄົກນີ້. ເປັນຊົ່ວໂມງແລ້ວ. ເປັນໄພບໍ່? ເຈົ້າເປັນໄພມາຢູ່ພີ້ບໍ່? ໂດຍ. ໂອ້ ມາແຕ່ບ້ານໃດ? ບ້ານສະກີ. ໂອ້ ສະກີ ສະກີພີນນີ້ບໍ່? ໂດຍ. ໂອ້ ສະກີ. ມາຢູ່ຈັກປີແລ້ວ? ຍັງ. ມາຢູ່ພີ້ຈັກປີແລ້ວ? 3 ປີນີ້ແຫຼະ. ໂອ້ ໄດ້ລູກໄດ້ເຕົ້າແລ້ວຊະເນາະ. ໂດຍ. ຕາຍແລ້ວລູກເຮົາ. ໂອ້ ຜູ້ຊາຍ. ໄດ້ລູກຜູ້ໜຶ່ງບໍ່? ໂດຍ. ເຈັບປ່ວຍເນາະ. ໂດຍ. ຍັງບໍ່ໄດ້ແຫ້ງຊ້ຳ. ໂດຍ ໂດຍ ໂດຍ. ເຂົ້ານີ້ບໍ່? ໂດຍ. ເອົາ ຄືຕຳມັນຍັງບໍ່ແຫ້ງ? ມີເຂົ້າ. ເຂົ້າມັນບໍ່ແຫ້ງ ມັນຢາກໝຸ່ນເດ້ເນາະ. ໂດຍ. ຕຳຍາກອີກ. ຍາກ. ມັນຕ້ອງເຂົ້າກອບໆເລີຍພີ່ນ້ອງເອີຍ. ໂດຍ ໂດຍ. ຕ້ອງຕາກໃຫ້ມັນແຫ້ງຄັກໆກ່ອນ. ໂດຍ. ຊຸມເຈົ້າບໍ່ເອົາເຮືອຂ້າມ? ຊຸມເຈົ້າບໍ່ເອົາແພຂ້າມ? ຜູ້ໃດເອົາແພຂ້າມ? ຜູ້ນີ້. ແມ່ນບໍ່? ຊຸມນ້ອງຜູ້ນີ້ເນາະ. ໂດຍ. ຈັກໜ້ອຍກ່ອນ ຈັກໜ້ອຍຄ່ອຍກັບໄປ. ນີ້ແຫຼະພີ່ນ້ອງ ວິຖີຊີວິດຂອງເຂົາເຈົ້າ. ໂອ້ ນີ້ເພິ່ນຕາກໜໍ່ໄມ້ດອງໄວ້ແຕ່ກອງແຕ່ລາງໃນເທິງເຮືອນພ້ອມ. ອັນນີ້ກໍຍ່າງຫາຢູ່ຫາກິນເພິ່ນເນາະ. ອັນນີ້ບ້ານຕາແຮ ພີ່ນ້ອງ ເພິ່ນເອີ້ນບ້ານຕາແຮເນາະ. ເຮົາອອກມາແຕ່ບ້ານວັງບິງ ວັງບິງນັ້ນຄົນບໍ່ຢູ່. ໂອ້ ນີ້ບ່ອນເພິ່ນຫຼິ້ນເນັດ ມີເນັດບໍ່ຢູ່ພີ້ບໍ່? ເອົ້າ ຖາມວ່າມີເນັດກໍປົບຊຸມເຈົ້ານີ້. ໂອ້ຍ ຕາຍເນາະ ຄືຢ້ານຫຍັງນີ້. ກໍເພື່ອວ່າປົບ ຢ້ານກະດໍ້. ໂອ້ຍ ຕາຍແລ້ວ. ທາງກັບແລ້ວພີ່ນ້ອງ. ຕ້ອງເອົາລົດມໍເຕີໄຊຂຶ້ນແພນີ້ລະ. ຈັບ ຜູ້ໃດເອົາແພຂ້າມ? ເອົານີ້ຂ້າມແພ. ແບກນ້ຳມາແຕ່ໃສນີ້? ຢູ່ແຕ່ຝັ່ງ ໂອ້ ໄປເອົານ້ຳຢູ່ຝັ່ງນັ້ນ. ໂດຍ. ນ້ຳໃຊ້ບໍ່? ນ້ຳທ່ອມ. ນັ້ນແຫຼະ ເອົາເມືອກິນບໍ່? ໂດຍ. ເອົາ ຢູ່ນີ້ບໍ່ມີບໍ່ ຢູ່ນີ້ ບ້ານນີ້? ບໍ່ມີນ້ຳ. ໂອ້ ໂດຍ ໂດຍ. ຕັກນ້ຳຫ້ວຍ. ອໍ ມັນຕິດບໍ່? ມັນຕິດທາງຫຼັງ. ເຈົ້າຊຸກມາໜ້າພີ້ແຫຼະ. ໂອ້ຍ ເຈົ້າຢ່າຢູ່ຫຼັງ ອັນນັ້ນມັນຄຶ່ງຫົວມັນເດ້. ເຈົ້າໄປຢູ່ທາງຫຼັງອັນນັ້ນ. ໃຊ່ບໍ່? ມັນໜັກ ຫຼັງມັນຍັງໜັກຢູ່ຫຼັງເນາະ. ຮູ້ຢູ່ມັນໜັກຫຼັງ ໄປຍັງ ກໍຍັງໄປຢູ່ທາງຫຼັງ ກໍຫຍັບມາພີ້ ພີ້ ຈັກມົວແຕ່ຢ້ານເນາະ ລາວຢ້ານນະ. ເອົາ ຂ້ອຍຊິຫຍັບໄປທາງຫ້ວຍ. ນີ້ ຍັງຄືເປັນມືກ້ອງອີກຢູ່ ໝູລະຍະ ໝູ ຢ້ານ ເອົາ ຢ່າໃຫ້ມັນຄາໄວ້ເດີ. ຖອຍ ຖອຍ ໂອ້ ມັນໜັກ ຫຼັງ ຖອຍຫຼັງມັນໜັກ ເອົາໄປ ເອົາ ພໍແລ້ວ ຄາຢູ່ໃສ? ຕິດຫີນແລ້ວ ມັນລົງໄດ້ຢູ່ບໍ່? ບໍ່ໄດ້ແລ້ວນີ້ ມັນມີລົດຢູ່ນີ້ ໄປ ບໍ່ ມາ ຂ້ອຍຊິລົງກ່ອນ ມາ ຂ້ອຍຊິລົງໄປຊຸກນຳລາວນີ້ ລາວຂັບແພບໍ່ເປັນນີ້ ເບິ່ງ ເອົາເບິ່ງ ນີ້ ຈ່າຍເງິນອີກເທື່ອໜຶ່ງບໍ່ ຫຼືບໍ່ໄດ້ຈ່າຍ? ມາ ຈົນສຳໄພລົງດຶງຊ່ອຍ ອູ້ ໄປ ນີ້ ຈ່າຍເງິນເພິ່ນບໍ່? ຮະ? ເຂົາໃຫ້ເດ້ ຄ່າໄປເດ້ ໄປ ຂອບໃຈເພິ່ນ ຄ່າໄປ ຈ່າຍຄ່າໄປແລ້ວ ຂອບໃຈຫຼາຍເດີ ຂອບໃຈຫຼາຍ ຄ່າແພນະ ເຮົາຈ່າຍແຕ່ຄ່າຕອນໄປແຫຼະພີ່ນ້ອງເອີຍ ຕອນໄປບໍ່ໄດ້ບັນທຶກໄວ້ ເພາະວ່າມີອັນ ນ້ອງນ້ອຍລາວອັນໂປ້ໝົດເດ້ ບໍ່ໄດ້ໃສ່ເສື້ອຜ້າເດ້ ເຮົາກໍເລີຍບໍ່ໄດ້ຖ່າຍ ຄັນກໍ ພໍດີເຮົາກໍບໍ່ມີເງິນນ້ອຍອີກ ຄັນມີເງິນນ້ອຍກໍນ້ຳຈິດນ້ຳໃຈໃຫ້ເພິ່ນຕື່ມອີກກໍໄດ້.